ເປັນຫຍັງຟາມຈີນບ້ານຫອມຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງເຮົາ ຈຶ່ງໃສ່ຄອນໂດຮອດສາມຊັ້ນ? ເປັນຫຍັງ? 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 ຄຳຖາມຫຼາຍຜູ້ຫຼາຍຄົນຖາມເນາະ ແລ້ວເຮົາມີຄຳຕອບໃຫ້ມື້ນີ້ເນາະ. ປົກກະຕິການລ້ຽງຈິງຫຼີດທົ່ວໄປນີ້ ເຮົາຈະໃສ່ພຽງແຕ່ຊັ້ນດຽວ ໃສ່ແຕ່ໄຂ່ພຽງແຕ່ຊັ້ນດຽວ, ແຕ່ສຳລັບຟາມບ້ານຫອມຈິງຫຼີດຂອງເຮົານີ້ເນາະ ຟາມຈິງຫຼີດບ້ານຫອມຂອງເຮົານີ້ໃສ່ສາມຊັ້ນ ລວມຊັ້ນລຸ່ມເປັນສີ່ຊັ້ນເນາະ. ຊັ້ນລຸ່ມນີ້ໜຶ່ງຊັ້ນເນາະ ແລ້ວກໍສອງຊັ້ນ ສາມຊັ້ນ ສີ່ຊັ້ນເນາະ. ຄອກສາມາດບອດກວ້າງແມັດ 20 ເນາະ ຍາວ 2 ແມັດ 40 ເນາະ. ຄອກທົ່ວໄປເຂົາເຈົ້າໃສ່ 300 ແຕະໄຂ່ ແຕ່ຟາມຈິງຫຼີດບ້ານຫອມຂອງເຮົານີ້ໃສ່ 600 ແຕະໄຂ່. ສະແດງວ່າອັນທີໜຶ່ງທີ່ຟາມຈິງຫຼີດບ້ານຫອມຂອງເຮົາໄດ້ປຽບຈາກຄອກອື່ນ ຈາກຟາມອື່ນ ກໍຄືເຮົາເຮັດຄອກດຽວເນາະ ແຕ່ເຮົາໄດ້ສອງຄອກ. ສອງ ຫຼັງຈາກທີ່ເຮົາໃສ່ສອງຊັ້ນໄປແບບນີ້ເນາະ ແທນທີ່ຈິງຫຼີດຂອງເຮົານີ້ຊິແອອັດຢູ່ໃນຄອກດຽວຊັ້ນດຽວແບບນີ້ ທົ່ວໄປຈະເຕັມຝາແບບນີ້ ແຕ່ບ້ານຫອມບໍ່ມີ ມັນມາຢູ່ພີ້ເບິດບາດນີ້ ຢູ່ຕາມແຜງໄຂ່ນີ້ເບິດເລີຍ. ເບິ່ງກັນເນາະ ມີແທ້ບໍ່ນີ້? ນີ້ເນາະ ມັນກຳລັງລອກຄາບເຂົ້າມາເນາະ ມານີ້ ມານີ້ ຕອນນີ້ວ່ານີ້ເນາະ ມີບ່ອນຢູ່ຫຼາຍຂຶ້ນເນາະ ມີບ່ອນຢູ່ຫຼາຍຂຶ້ນ ແລ້ວຄວາມແອອັດຈະມີໜ້ອຍ. ສອງ ຖ້າຫາກວ່າເຮົາແຕ່ຊັ້ນດຽວປຶບນີ້ ການລະບາຍອາກາດ ອາກາດຈະອັບ ເຮັດໃຫ້ຈິງຫຼີດຂອງເຮົານີ້ບໍ່ສະບາຍ ມັກເຈັບ ມັກໄຂ້ ມັກປ່ວຍເນາະ ຕາຍຫຼາຍ. ພໍເຮົາໃສ່ຄອນໂດຂຶ້ນມາປຶບ ຈິງຫຼີດຈະມາຢູ່ຕາມນີ້ ຕາມນີ້ ຕາມນີ້ ລົມລ່ວງ ບໍ່ມີກິ່ນອັບ ສະບາຍໃຈເນາະ ກິນແຊບນອນຫຼັບ ຄັນເວົ້າແບບພາສາຄົນເຮົາກໍໄດ້ເນາະ. ອາກາດໂລ່ງເດ້ ບໍ່ແອອັດເດ້ເນາະ ກິນແຊບນອນຫຼັບ ເປີເຊັນການຕາຍມີໜ້ອຍ ແຂງແຮງເນາະ. ຕໍ່ມາເນາະ ສິ່ງໜຶ່ງທີ່ເຮົາເຫັນຄວາມແຕກຕ່າງກໍຄືວ່າເນາະ ຫຼັງຈາກເຮົາໃສ່ເຂົ້າມາປຶບນີ້ເນາະ ທີ່ເຮົາເຮັດແຕກຕ່າງຈາກເຈົ້າອື່ນຄື ຫຼາຍຄົນຖາມວ່າໃສ່ຕາໜ່າງເພື່ອຫຍັງ? ນີ້ ຫຼາຍຄົນຫຼາຍຟາມໄດ້ມີອາຫານເຕັມ ມີນ້ຳເຕັມ ແຕ່ຈິງຫຼີດບໍ່ສາມາດຂຶ້ນກິນໄດ້ເນາະ. ສົມມຸດວ່າເຮົາມີແຕ່ຊາມ ມີແຕ່ຖາດແນວນີ້ ຂຶ້ນຍາກ ມີແຕ່ຖາດແນວນີ້ຂຶ້ນຍາກ ມັນມື່ນເດ້ ຖາດຢາມັນສູງເນາະ. ແຕ່ຖ້າຫາກວ່າໃສ່ຕາໜ່າງເຂົ້າມາແບບນີ້ປຶບ ນີ້ ຈິງຫຼີດຂອງເຮົາໄຕ່ຂຶ້ນໄຕ່ລົງສະບາຍ ໄຕ່ຂຶ້ນໄຕ່ລົງສະບາຍເນາະ ໄຕ່ຂຶ້ນກິນນ້ຳສະບາຍ ກິນອາຫານສະບາຍ ເຫັນບໍ່ນີ້? ຂຶ້ນນ້ຳກິນອາຫານສະບາຍເນາະ. ສັງເກດບໍ່? ຫຼາຍຟາມຈະມີການແຕກໄຊ ມີໂຕນ້ອຍ ໂຕໃຫຍ່ ໂຕຕຸ້ຍ ໂຕຜີ ໂຕຈ່ອຍເນາະ ແຕ່ຂອງເຮົາຈະມີການສະໝ່ຳສະເໝີກັນເລີຍແບບນີ້ ຍ້ອນວ່າເພິ່ນກິນອາຫານໄດ້ສະບາຍເນາະ ແບບນີ້ ຂຶ້ນກິນອາຫານໄດ້ສະບາຍແບບນີ້ ສຳລັບຟາມຈິງຫຼີດບ້ານຫອມຂອງເຮົາເນາະ ໃສ່ໄປເລີຍເນາະ. ແລ້ວຫຼັງຈາກທີ່ເຮົາມີຫຼັກການ ມີວິຊາການເຮັດແບບນີ້ແລ້ວ ສຳຄັນໄປກວ່າໃດຄືອາຫານເສີມ ມິນເນອຣອນໄບໂອຕິກໂຕນີ້ ໜຶ່ງບ່ວງແກງຕໍ່ຫົວອາຫານ 10 ກິໂລ ໜຶ່ງເປົາ 30 ກິໂລ ໃຊ້ຢູ່ສາມບ່ວງ ປະມານ 1 ຂີດ ຫຼືວ່າ 100 ກຣາມ ໜຶ່ງຖົງ 1 ກິໂລ ອາຫານເສີມມິນເນອຣອນໄບໂອຕິກໂຕນີ້ ປະສົມຫົວອາຫານໄດ້ຢູ່ 10 ເປົາເນາະ 10 ເປົາ. ຄອກໜຶ່ງເຮົາໃຊ້ຢູ່ສາມເປົາ ສີ່ເປົາ ກໍແລ້ວແຕ່ໜ້ອຍແຕ່ຫຼາຍ ແຕ່ສ່ວນຫຼາຍເຂົາເຈົ້າຈະໃຊ້ຢູ່ສອງຫາສາມເປົາ ໃສ່ອາຫານເສີມຂຶ້ນມາພຽງແຕ່ 50 60 ພັນກີບເທົ່ານັ້ນ ທ່ານກໍໄດ້ຜົນຜະລິດເພີ່ມຂຶ້ນມາເນາະ. ຫຼັງຈາກທີ່ເຮົາໃສ່ມາແລ້ວ ມັນກໍບໍ່ມີແຕ່ຄວາມສວຍຫຼູ ຄວາມສວຍງາມເນາະ ບັນຫາກໍມີນົກ ມີໜູ ມີໂກໂກຈີກ້ຽມເນາະ ມີເຕັ້ນອອກແດ່ກໍບໍ່ເປັນຫຍັງເນາະ ມີ ຍອມຮັບວ່າມີ. ແຕ່ນົກໜູສ່ວນຫຼາຍກໍມາກິນຫົວອາຫານພີ້ ນົກມັນຈະມາກິນຫົວອາຫານເນາະ ນົກຈອກບໍ ນົກຕ່າງໆທີ່ເຂົ້າມາ ມັນຈະມາກິນຫົວອາຫານພີ້ເນາະ. ແລ້ວເຕັ້ນອອກກໍໜ້ອຍໜຶ່ງ ເຕັ້ນອອກກໍໜ້ອຍໜຶ່ງ ແຕ່ສຳຄັນທີ່ເຮົາຢາກເວົ້າໃຫ້ຟັງຄືວ່າ ຄອກທີ່ເຮົາທົດລອງມານີ້ນະ ຄອກເປີດແບບນີ້ນີ້ ໃສ່ຫຼາຍຊັ້ນແບບນີ້ນີ້ເນາະ ຜົນຜະລິດສຸດທ້າຍທຽບກັບຄອກທີ່ເຮົາປິດແຕກຕ່າງກັນ. ຄອກທີ່ເຮົາໃສ່ຕາໜ່າງປິດກິ່ນອັບເນາະ ແຕກຕ່າງກັນ ຜົນຜະລິດອອກມາແຕກຕ່າງກັນເນາະ. ແລ້ວກໍລອງໄປໃຊ້ເບິ່ງເດີ ສຳລັບຫຼາຍຟາມທີ່ກຳລັງຈະເປັນມືໃໝ່ ຫຼື ມືເກົ່າກໍແລ້ວແຕ່ ຄັນຢາກພິສູດຄືຈັ່ງຂ້າພະເຈົ້າກໍລອງ. ແຕ່ຟາມຈິງຫຼີດບ້ານຫອມຂອງເຮົານີ້ໃຊ້ໂຕນີ້ມາຕະຫຼອດເນາະ ແລ້ວກໍເຮັດແບບນີ້ມາຕະຫຼອດເລີຍ ໃຫ້ຄວາມສຳຄັນກັບບ່ອນຢູ່ອາໄສ ເພາະວ່າຈິງຫຼີດນີ້ 1 ກິໂລ ໃຜເຄີຍນັບແດ່? ຈິງຫຼີດ 1 ກິໂລນີ້ມີໂຕລວມ ໂຕຜູ້ໂຕແມ່ນີ້ 1100 ຫາ 1200 ໂຕ. ຖ້າແຍກເອົາແຕ່ໂຕແມ່ມານັບ ເອົາແຕ່ໂຕແມ່ໄຂ່ໃຫຍ່ ແມ່ໃຫຍ່ ໃຫຍ່ໄຂ່ເຕັມທ້ອງຫັ້ນ ມີ 800 ຫາ 900 ໂຕຕໍ່ 1 ກິໂລ. ຢູ່ຄອກຂ້າພະເຈົ້ານີ້ໄດ້ 50 ກິໂລ ຊິກໍແມ່ນ 50,000 ປາຍໂຕເນາະ, 50,000 ປາຍໂຕຈິລິດເນາະ. ຄັນເຮົາໃສ່ແຕ່ 300 ນີ້ເໝາະສົມກັບເພິ່ນລະບໍ່ເນາະ? ຄັນເຮົາໃສ່ 600 ເໝາະກັບເພິ່ນລະບໍ່? ກະພິຈາລະນາເອົາເນາະ. ຄອກໜຶ່ງໄດ້ຢູ່ 40,000 50,000 ໂຕຈັ່ງຊີ້ ຄືຢ່າງຜູ້ໃດໄດ້ຮອດ 50 ກິໂລກໍ 50,000 ໂຕ, ຜູ້ໃດ 30 ກິໂລກໍ 30,000 ໂຕຊີ້ ມັນຊິໄດ້ຫຼາຍສ່ຳໃດ? ໃສ່ແຜງໄຂ່ສ່ຳນັ້ນເໝາະສົມລະບໍ່? ກໍພິຈາລະນາເອົາເນາະ. ເອົາ ຂອບໃຈ ຂອບໃຈ.